ໄດ້ມີພິທີປິດຊຸດຮຽນທິດສະດີຂັ້ນສູງຮຸ່ນທີ 7 ເປີດສົກຮຽນໃໝ່ 2025-2026 ແລະ ສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ ຂອງສະຖາບັນການເມືອງການປົກຄອງແຫ່ງຊາດ. ໃນວັນທີ 3 ຕຸລາ 2025 ຜ່ານມາ, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຈັດພິທີປິດຊຸດຮຽນທິດສະດີຂັ້ນສູງຮຸ່ນທີ 7 ເປີດສົກຮຽນໃໝ່ 2025-2026 ແລະ ສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ ໂດຍພາຍໃຕ້ການເປັນປະທານຂອງສະຫາຍ ຮອງສາດສະດາຈານ ພູວົງ ອຸ່ນຄຳແສນ ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ມີບັນດາສະຫາຍຕາງໜ້າຈາກຄະນະຈັດຕັ້ງສູນກາງພັກ, ຄະນະກວດກາສູນກາງພັກ, ຄະນະໂຄສະນາອົບຮົມສູນກາງພັກ, ຫ້ອງວ່າການສູນກາງພັກ, ບັນດາສະຫາຍຫົວໜ້າກົມ ແລະ ພະນັກງານຄູອາຈານ ພ້ອມດ້ວຍນັກສຶກສາເຂົ້າຮ່ວມ. ການຈັດຕັ້ງການຮຽນການສອນທິດສະດີການເມືອງຂັ້ນສູງຮຸ່ນທີ 7 ໄດ້ເລີ່ມແຕ່ເດືອນມັງກອນປີ 2025 ມີນັກສຶກສາ 44 ທ່ານ, ຍິງເຈັດທ່ານ, ໄດ້ມີການຈັດຕັ້ງການຮຽນການສອນ 23 ວິຊາ ຫຼື 1,113 ຊົ່ວໂມງ, ປະກອບມີຫົກກຸ່ມວິຊາຮຽນຄື ກຸ່ມວິຊາປັດຊະຍາມາກເລນິນ, ວັດທະນະທຳ ແລະ ສາສະໜາ ລວມມີ 19 ບົດ, ກຸ່ມເສດຖະສາດການເມືອງມາກເລນິນ ແລະ ຄຸ້ມຄອງເສດຖະກິດ ລວມມີ 25 ບົດ, ກຸ່ມວິຊາລັດທິສັງຄົມນິຍົມວິທະຍາສາດ, ການເມືອງວິທະຍາ, ພົວພັນສາກົນ, ສັງຄົມສາດ, ເຜົ່າວິທະຍາ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ບົດບາດຍິງຊາຍ ລວມມີ 45 ບົດ, ກຸ່ມວິຊາແນວຄິດໄກສອນ ພົມວິຫານ ລວມມີ 10 ບົດ, ກຸ່ມວິຊາພື້ນຖານການປົກຄອງລັດ, ທິດສະດີລັດກົດໝາຍ, ເຕັກນິກບໍລິຫານອົງການ, ການບໍລິຫານລັດແບບໃໝ່ ລວມມີ 28 ບົດ, ກຸ່ມວິຊາປະຫວັດສາດພັກ, ກໍ່ສ້າງພັກ ແລະ ຈິດຕະສາດຂົນຂວາຍ ລວມມີ 18 ບົດ. ນອກນັ້ນ, ຄູອາຈານໄດ້ປະເມີນຄວາມຮັບຮູ້ຂອງນັກສຶກສາ ດ້ວຍການຂຽນເປັນບົດລາຍງານ ແລະ ສອບເສັງຂຽນເປັນບຸກຄົນ ເພື່ອປະເມີນໃຫ້ຄະແນນເປັນລາຍວິຊາ, ຂຽນບົດປ້ອງກັນຈົບຂັ້ນຂອງຕົນເອງແຕ່ລະບຸກຄົນ. ຜ່ານການຕີລາຄາປະເມີນຜົນ ສາມາດຕີລາຄາໄດ້ຄື ໃນຈຳນວນນັກສຶກສາ 44 ທ່ານ ສາມາດຍາດໄດ້ຄະແນນສະສົມເກຣດ A ຫຼື ດີເລີດ ມີ 40 ທ່ານ, ຍິງເຈັດທ່ານ, ໄດ້ຮັບຄະແນນສະສົມເກຣດ B ຫຼື ດີຫຼາຍ ມີສີ່ທ່ານ, ໄດ້ຮັບການຍ້ອງຍໍນັກຮຽນເກັ່ງ ມີວິໄນດີ ປະເພດໜຶ່ງ ມີ 34 ທ່ານ, ຍິງຫົກທ່ານ, ປະເພດທີສອງ ມີ 10 ທ່ານ, ຍິງໜຶ່ງທ່ານ ແລະ ໄດ້ຖືກຄັດເລືອກຄະນະພັກ, ຄະນະຫ້ອງຊີ້ນຳນຳພາດີເດັ່ນ ແລະ ໄດ້ຮັບຍ້ອງຍໍຫ້ອງຮຽນດີເດັ່ນປະເພດໜຶ່ງ ແລະ ໃຫ້ກຽດກ່າວມອບໃບຢັ້ງຢືນທິດສະດີຂັ້ນສູງ ໂດຍແມ່ນສະຫາຍຮອງສາດສະດາຈານ ພູວົງ ອຸ່ນຄຳແສນ ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ຜ່ານການຄົ້ນຄວ້າຮ່ຳຮຽນ ແລະ ຝຶກຝົນຫຼໍ່ຫຼອມຂອງນັກສຶກສາທີ່ຈົບຈາກສະຖາບັນແຫ່ງນີ້ ໄດ້ມີຄວາມຮູ້ໃນລະດັບທີ່ແນ່ນອນ ທາງດ້ານທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ, ຄວາມຮູ້ດ້ານການເມືອງ, ການປົກຄອງ ແລະ ບໍລິຫານຢ່າງເປັນລະບົບ ແລະ ເລິກເຊິ່ງ ໃນລະດັບດີຫາດີເລີດ. ບົນພື້ນຖານຄວາມຮັບຮູ້ດັ່ງກ່າວ, ນັກສຶກສາທຸກສະຫາຍມີຄຸນທາດການເມືອງໜັກແໜ້ນ, ມີຄວາມເຊື່ອໝັ້ນ, ຍຶດໝັ້ນຈຸດໝາຍສັງຄົມນິຍົມ, ມີຄວາມຈົງຮັກພັກດີຕໍ່ອຸດົມການຂອງພັກ, ມີຄວາມເປັນເອກະພາບສູງຕໍ່ແນວທາງການປ່ຽນແປງໃໝ່ຂອງພັກ, ຮັກສາຄວາມສາມັກຄີເປັນເອກະພາບພາຍໃນ, ການຈັດຕັ້ງຢ່າງໜັກແໜ້ນແຟ້ນ, ມີຫຼັກໝັ້ນ, ມີສັດຕູອັນຈະແຈ້ງ, ມີຄວາມກະຕືລືລົ້ນ, ຕັດສິນໃຈສູງ ແລະ ມີນ້ຳໃຈຟົດຟື້ນປະຕິວັດ ເພື່ອກຽມພ້ອມເຮັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍ. ພ້ອມນັ້ນໄດ້ມີການສະເຫຼີມສະຫຼອງວັນຄູແຫ່ງຊາດຕື່ມອີກ.